ວ່າເປັນຈັ່ງໃດ 5 ມື້ຜ່ານໄປແລ້ວ ພີ່ນ້ອງເອີຍເນາະ ທັງຍັງບໍ່ເຫັນ ຕອນນີ້ທັງທີມງານກູ້ໄພ ທັງລາວ ທັງໄທ ສົມທົບກັນ ຂະໜາດພີ່ບອນ ຈັກກິດນີ້ ຜູ້ດັງສຸດໃນປະເທດໄທນີ້ກໍຍັງມາ ຕອນນີ້ເພິ່ນກໍມາຊ່ອຍສົມທົບກັນເນາະ. ພີ່ນ້ອງເອີຍ ມາພົບມາພໍ້ກັບບ່າວນິວອີກແລ້ວ ພີ່ນ້ອງເອີຍ ມາພົບມາພໍ້ກັນຢູ່ໃນບ່ອນນອນເດີພີ່ນ້ອງເດີເນາະ ຢູ່ໃນຫ້ອງໃນຫໍບ່າວນິວເອງນີ້ແຫຼະພີ່ນ້ອງເອີຍ. ກະຍັງບໍ່ໄດ້ອອກໄປວຽກໄປງານເນາະພີ່ນ້ອງເນາະ ກະຊິມາແຈ້ງຂ່າວເນາະພີ່ນ້ອງເນາະ ແຈ້ງຂ່າວບຸນພີ່ນ້ອງເນາະພີ່ນ້ອງເນາະ ແລ້ວກະແຈ້ງຂ່າວ FC ໝົດທຸກຜູ້ທຸກຄົນພີ່ນ້ອງເອີຍເນາະ. ເອົາ ພີ່ນ້ອງເອີຍເນາະ ເອົາບຸນມາຝາກມາຕ້ອນເດີພີ່ນ້ອງເອີຍເນາະ ເອົາບຸນມາຝາກມາຕ້ອນພີ່ນ້ອງ ພີ່ນ້ອງເອີຍເນາະ. ຊິວ່າແນວໃດພີ່ນ້ອງເອີຍເນາະ ເຮັດນຳເພື່ອນມະນຸດຮ່ວມໂລກເຮົາແຫຼະພີ່ນ້ອງເອີຍເນາະ. ແປັບໜຶ່ງເດີພີ່ນ້ອງເດີ ດຽວບ່າວນິວເປີດໃຫ້ເບິ່ງກ່ອນ. ບ່າວຕຽງ Channel. ປຶບ ນີ້ ສູ່ຄູ່ສູ່ຄົນເນາະພີ່ນ້ອງເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວຕຽງທອງ Channel ຄືເກົ່າພີ່ນ້ອງເອີຍເນາະ. ເອົາ ມື້ນີ້ບ່າວຕຽງເອົາຕັ່ງມານັ່ງກ່ອນ ພີ່ນ້ອງເອີຍ ມື້ນີ້ບ່າວຕຽງກະຊິມາແຈ້ງຂ່າວພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນພີ່ນ້ອງເອີຍ ຄືວັນທີ 26 ຕົງກັບວັນອັງຄານນີ້ແຫຼະ ດຽວບ່າວຕຽງຊິເດີນທາງຂຶ້ນໄປເມືອງລ່ອງແຈ້ງ ແຂວງໄຊສົມບູນເນາະພີ່ນ້ອງເນາະ. ບ່າວຕຽງຊິເອົາເຂົ້າປາອາຫານ ພີ່ນ້ອງເອີຍ ກະຊິລໍສົມທົບຈາກພໍ່ແມ່ພີ່ນ້ອງ FC ອີກສ່ວນໜຶ່ງເນາະ. ບ່າວຕຽງກະຊິລະດົມກັບໃນທີມງານນຳໝູ່ຄູ່ນຳກັນ ແລະ ເອົາໄປມອບໃຫ້ກັບອາສາກູ້ໄພ ຫຼືວ່າຜູ້ໃດກໍແລ້ວແຕ່ແຫຼະທີ່ໄປຊ່ອຍເນາະ ຊ່ອຍຄົນທີ່ຕິດຢູ່ໃນຖ້ຳຢູ່ເມືອງລ່ອງແຈ້ງຫັ້ນ ພີ່ນ້ອງເອີຍເນາະ. ຕິດ ພີ່ນ້ອງເອີຍ 13 ຄົນ ໃນນະຕອນນີ້ກໍພີ່ນ້ອງຝັ່ງໄທກໍມາຊ່ອຍທີມງານກູ້ໄພ ອ້າຍປອນ ຈັກກິດ ພີ່ນ້ອງເອີຍເນາະ ຫຼືວ່າພີ່ປອນ. ຕອນນີ້ເຮົາບໍ່ສາມາດທີ່ວ່າຈະໄປຊ່ອຍແບບເພິ່ນໄດ້ ເພາະວ່າເຮົາບໍ່ແມ່ນອາສາກູ້ໄພ ເຮົາເປັນທີ່ຈະໄປແຈກແບ່ງປັນໃຫ້ກັບຊາວບ້ານແຖວນັ້ນ ທີ່ເພິ່ນໄປຊ່ອຍກັນຫຼາຍເດ້ ບໍ່ຕິ ຄືມັນປະມານ 4 ເຖິງ 5 ກິໂລ 4 ເຖິງ 5 ຫຼັກ ເຮົາຍ່າງປະມານຂັ້ນຕ່ຳ. ພີ່ນ້ອງເອີຍເນາະ ພີ່ນ້ອງຟັງມາຮອດຂະໜາດນີ້ກະອາດຈະຮູ້ແລ້ວເນາະ ພີ່ນ້ອງເນາະ ວ່າເລື່ອງຫຍັງ. ພີ່ນ້ອງເອີຍ ທາງບ່າວນິວ ບ່າວຍາວ ບ່າວຕຽງເນາະ ພີ່ນ້ອງເນາະ ຈະໄດ້ເດີນທາງຂຶ້ນແຂວງໄຊສົມບູນ ເມືອງລ່ອງແກ້ວເນາະ ພີ່ນ້ອງເນາະ ແຂວງໄຊສົມບູນເດີ ພີ່ນ້ອງເດີເນາະ. ພຸ້ນແຫຼະ ທາງເໜືອພຸ້ນແຫຼະເນາະ ພີ່ນ້ອງເນາະ ກະຊິໄດ້ເດີນທາງຂຶ້ນໄປຊົດຊ່ອຍເນາະ ພໍ່ແມ່ພີ່ນ້ອງປະຊາຊົນ ຫຼືວ່າເຈົ້າໜ້າທີ່ທີ່ເພິ່ນມາແຕ່ຂ້າມມາແຕ່ຝັ່ງໄທພຸ້ນແຫຼະ ພີ່ນ້ອງເອີຍເນາະ ແລະກະເຈົ້າໜ້າທີ່ຝັ່ງລາວນຳແດ່ເນາະ ພີ່ນ້ອງເນາະ ຄົນທີ່ຊົດຊ່ອຍຫັ້ນແຫຼະ ເຈັດຊີວິດທີ່ຕິດຢູ່ໃນຖ້ຳຫັ້ນແຫຼະ ພີ່ນ້ອງເອີຍເນາະ. ກະໄດ້ປຶກສາຫາລືກັນກັບລູກພີ່ເນາະ ພີ່ນ້ອງເນາະ ຫຼືວ່າບ່າວຕຽງທອງນີ້ແຫຼະ ກະໄດ້ປຶກສາຫາລືກັນມື້ວານນີ້ເນາະ ພີ່ນ້ອງເນາະ ທີ່ໄດ້ແຈ້ງຄລິບລົງໃນເຟສນັ້ນ ພີ່ນ້ອງເອີຍ. ກະທາງບ່າວນິວ ລູກພີ່ ບ່າວຍາວ ກະໄດ້ຊິໄດ້ສົມທົບທຶນເນາະ ພີ່ນ້ອງເນາະ ຊື້ເຂົ້າຊື້ນ້ຳອາຫານແຫ້ງເນາະ ພີ່ນ້ອງເນາະ ເດີນທາງຂຶ້ນເມືອງລ່ອງແກ້ວ ແຂວງໄຊສົມບູນບໍ ພີ່ນ້ອງເອີຍເນາະ ປະມານນີ້ເນາະ ພີ່ນ້ອງເນາະ. ຄົນຕິດຖ້ຳຫັ້ນແຫຼະ ພີ່ນ້ອງເອີຍເນາະ ພີ່ນ້ອງກໍອາດຈະໄດ້ຮັບຂ່າວ ຟັງຂ່າວມາຢູ່ແຫຼະເນາະ ພີ່ນ້ອງເນາະ ຖືວ່າເປັນຂ່າວດັງທີ່ສຸດເລີຍແຫຼະໃນຕອນນີ້ເນາະ ພີ່ນ້ອງເນາະ. ປັນຂ່າວທີ່ວ່າຫົດຫູ່ໃຈ ແລະກະໃຫ້ຮູ້ເລີຍນະວ່າ ມິດຕະພາບລາວໄທນີ້ມັນເປັນສ່ຳໃດຫັ້ນນະ ພີ່ນ້ອງເອີຍເນາະ. ຖືວ່າຮູ້ໃນເຄສໆນີ້ເລີຍແຫຼະເນາະ ພີ່ນ້ອງເນາະ. ເພາະວ່າຄົນໄທ ຫຼືວ່າອາສາຈາກຝັ່ງໄທເພິ່ນກໍຂ້າມມາຊົດຊ່ອຍທາງອາສາລາວກໍຫຼາຍ ພີ່ນ້ອງເອີຍເນາະ. ໂດຍສະເພາະພີ່ປອນນະ ພີ່ນ້ອງເນາະ. ພີ່ປອນ ອີ່ຫຍັງຊື່ເຕັມເພິ່ນ ພີ່ປອນ ຈັກກິດເນາະ ພີ່ນ້ອງເນາະ. ເພິ່ນກໍໄດ້ຂ້າມມາຝັ່ງລາວເຮົາເນາະ ພີ່ນ້ອງເນາະ. ທາງຝັ່ງລາວເຮົາກໍຕ້ອນຮັບເປັນພິເສດເນາະ ພີ່ນ້ອງເນາະ. ເອົາເຮລິຄອບເຕີເລີຍ ເອົາຍົນເນາະ ພີ່ນ້ອງເນາະ ຫຼືວ່າເອົາຫໍໄປຮັບເລີຍ ພີ່ນ້ອງເອີຍເນາະ. ຂ້າມດ່ານມາກໍໄດ້ເອົາຫໍໄປຮັບທາງພີ່ບອນເພິ່ນນະ ພີ່ນ້ອງເນາະ. ກະ ໂອ້ ດີໃຈເນາະ ທາງພີ່ບອນເພິ່ນກະ ພີ່ປອນນະ ພີ່ນ້ອງເນາະ ເພິ່ນກະມີນ້ຳຈິດນ້ຳໃຈຢາກເຂົ້າມາຊົດມາຊ່ອຍທາງບ້ານເມືອງເຮົາເນາະ ພີ່ນ້ອງເນາະ. ຖືວ່າຮູ້ເລີຍນະວ່າ ອັນ ສອງຝັ່ງໂຂງນີ້ມິດຕະພາບມັນເປັນແນວໃດຫັ້ນນະ ພີ່ນ້ອງເອີຍເນາະ. ແມ້ແຕ່ເຈົ້າໜ້າທີ່ກໍຍັງຂ້າມມາໄດ້ ຂ້າມມາຊົດຊ່ອຍຫັ້ນນະ. ກະຄືຮູ້ຫັ້ນແຫຼະເນາະ ພີ່ນ້ອງເນາະ ໄທລາວເປັນບ້ານພີ່ເມືອງນ້ອງ ພີ່ນ້ອງເອີຍເນາະ ຖິ້ມປະກັນບໍ່ໄດ້. ແມ້ແຕ່ນ້ຳມັນຊ່ວງໜຶ່ງນະກະ ໂອ້ ພີ່ນ້ອງເອີຍ ບັດນີ້ກະຕາງໜ້າປະຊາຊົນລາວເຮົາກໍຂໍຂອບອົກຂອບໃຈຫຼາຍໆເດີເນາະ ປະຊາຊົນໄທ ແລະກະເຈົ້າໜ້າທີ່ໄທ ທີ່ວ່າມອງເຫັນນະ ພີ່ນ້ອງເນາະ ເຂົ້າມາຊົດມາຊ່ອຍກັນ. ແຕ່ທາງບ່າວນິວກະເປັນໃນນາມປະຊາຊົນລາວເຮົາ ແລະກະທີມງານເຮົານີ້ກະຊິໄດ້ໄປຊົດຊ່ອຍນະ ພີ່ນ້ອງເນາະ. ຖ້າວ່າມີເຄື່ອງເດີ ພີ່ນ້ອງເດີ ຖ້າວ່າເຄື່ອງເຕັມຫຼັງກະບະລົດນະ ພີ່ນ້ອງເນາະ. ໄປຮອບນີ້ບ່າວນິວກໍຊິຂີ່ລົດໄປກັບລູກພີ່ຫັ້ນແຫຼະ ພີ່ນ້ອງເອີຍເນາະ ໄປກັບລູກພີ່ຕຽງຫັ້ນແຫຼະ. ກະຖ້າວ່າລົມກັບລູກພີ່ເນາະ ຖ້າວ່າເຄື່ອງເຕັມກະບະລົດ ແລ້ວຊິພາກັນເດີນທາງໄປເນາະ ພີ່ນ້ອງເນາະ. ຖ້າວ່າເດີນທາງໄປນີ້ເປັນມື້ວັນທີ 16 ເດີ ພີ່ນ້ອງເດີ ເປັນມື້ອື່ນ ມື້ອື່ນຮອບແລງໆເດີ ພີ່ນ້ອງເດີ ຖ້າວ່າເຄື່ອງມີຫັ້ນນະ. ແຕ່ໃນຕອນນີ້ກໍທາງທີມງານເຮົາກໍລວບລວມກັນແລ້ວ ພີ່ນ້ອງເອີຍເນາະ ສ່ວນໜຶ່ງ. ມາ ພີ່ນ້ອງເອີຍ ຂໍເວລານອກໜ້ອຍໜຶ່ງກີ້ນີ້ ຫາແຕ່ກິນຢາມາ ແລ້ວມັນຢາກຄືອາຈຽນຫັ້ນນະ ພີ່ນ້ອງເອີຍ. ກໍຄືບ່າວນິວເວົ້າໄວ້ຫັ້ນແຫຼະເນາະ ພີ່ນ້ອງເນາະ ກະສາມຄົນຊິເດີນທາງໄປ ບ່າວນິວ ບ່າວຕຽງ ບ່າວຍາວ ພີ່ນ້ອງເອີຍ ຊິໄດ້ເດີນທາງຂຶ້ນໄປຊ່ອຍພີ່ຊ່ອຍນ້ອງຢູ່ຫຍັງ ແຂວງໄຊສົມບູນບໍ? ແຂວງໄຊສົມບູນນີ້ແຫຼະ ເມືອງລ່ອງແກ້ວ ພີ່ນ້ອງເອີຍເນາະ. ກໍຊິໄດ້ພາກັນເດີນທາງຂຶ້ນໄປມື້ອື່ນ ເບິ່ງເຄື່ອງກ່ອນເນາະ ພີ່ນ້ອງເນາະ. ແຕ່ວ່ານະຕອນນີ້ກະບ່າວນິວມີມາແລ້ວເນາະ ທາງແມ່ຮັກບ່າວນິວເອງນີ້ແຫຼະ ພີ່ນ້ອງເອີຍເນາະ ແມ່ຮັກຈາກຝັ່ງໄທ ພີ່ນ້ອງເອີຍເນາະ ເປັນເງິນຢູ່ຈຳນວນ 2,000 ບາດເດີ ພີ່ນ້ອງເດີເນາະ. ຖືວ່າເປັນຂ່າວດີເນາະ ພີ່ນ້ອງເນາະ ພ້ອມຂ່າວດີເລີຍໃນຄລິບນີ້ ມີເງິນຢູ່ໄປຊ່ອຍຄູ່ຄົນນີ້ ງົບ 200 ບາດຕອນນີ້ ພີ່ນ້ອງເອີຍເນາະ. ຫຼືວ່າ ເອົ້າ ບ່າວນິວກໍຊິປະຊາສຳພັນເລີຍເດີ ພີ່ນ້ອງເດີ. ລຽນເຖິງທາງຜູ້ໃຫຍ່ໃຈດີ ບໍ່ວ່າຊິຢູ່ຝັ່ງລາວ ຝັ່ງໄທ ແລະກໍຕ່າງປະເທດເດີ ພີ່ນ້ອງເດີເນາະ. ເອົາບຸນໃຫຍ່ມາຝາກເນາະ ພີ່ນ້ອງເນາະ ເຮັດກັບມະນຸດມະນາເຮົາ ເວົ້າງ່າຍກັບມະນຸດຫຍັງ ຮ່ວມຊາດເນາະ ພີ່ນ້ອງເນາະ. ກະຊິວ່າແນວໃດ ເອົາ ຢາກຊົດຢາກຊ່ອຍເນາະ ພີ່ນ້ອງເນາະ ເອົາບຸນນຳກັນເນາະ ພີ່ນ້ອງເນາະ. ບໍ່ວ່າຄົນລະ 5 ຢ່າງລະ 10 ພີ່ນ້ອງເອີຍເນາະ ຫຼືວ່າປາກະປ໋ອງແພັກໜຶ່ງກໍໄດ້ ນ້ຳແພັກໜຶ່ງກໍໄດ້ເນາະ ພີ່ນ້ອງເນາະ. ທາງບ່າວນິວກໍຮຽນເຊີນເດີ ພີ່ນ້ອງເອີຍເນາະ. ຜູ້ໃດຢາກຊົດຢາກຊ່ອຍຫັ້ນແຫຼະ ພີ່ນ້ອງເອີຍເນາະ ຜູ້ໃດມີຈິດໃຈບຸນ ຢາກຊົດຢາກຊ່ອຍກະຝາກໃຫ້ທາງບ່າວນິວ ບ່າວຕຽງ ບ່າວຍາວ ເປັນສະພານບຸນໄດ້ເດີ ພີ່ນ້ອງເດີເນາະ. ຖືວ່າມື້ອື່ນກະຊິເດີນທາງແລ້ວ ພີ່ນ້ອງເອີຍເນາະ ກະຈັກຊິ ເຄື່ອງຂອງເຮົາຈັກຊິໄດ້ຫຼາຍສ່ຳໃດຫັ້ນແຫຼະເນາະ ພີ່ນ້ອງເນາະ. ມີແຕ່ຮຽນເຊີນທາງພໍ່ແມ່ປະຊາຊົນ ຝັ່ງລາວ ຝັ່ງໄທ ຫຼືວ່າຕ່າງປະເທດ ກະຜູ້ທີ່ມີຈິດໃຈເມດຕາແຫຼະເນາະ ພີ່ນ້ອງເນາະ ເຜື່ອແຜ່ໃຫ້ມະນຸດມະນາ ຮ່ວມໂລກຮ່ວມຊາດນຳເນາະ ພີ່ນ້ອງເນາະ. ບ່າວນິວກໍເວົ້າບໍ່ຄ່ອຍເປັນປານໃດ ພີ່ນ້ອງເອີຍ. ກະຝາກເດີ ພີ່ນ້ອງເດີເນາະ ຝາກພໍ່ແມ່ FC ເໝິດທຸກຜູ້ທຸກຄົນນັ້ນແຫຼະ ພີ່ນ້ອງເອີຍເນາະ ທີ່ວ່າ ຕອນນະ ເຫັນແລ້ວກະ ໂອ້ ພີ່ນ້ອງເອີຍ ເຫັນທາງພີ່ປອນເພິ່ນເຂົ້າໄປໃນຖ້ຳແລ້ວກະ ປາດ ທໍລະຫົດແຮງ ພີ່ນ້ອງເອີຍເນາະ. ຄັນວ່າເລື່ອນໄປໃນເຟສກະມີແຕ່ຂ່າວເພິ່ນນີ້ ພີ່ນ້ອງ. ນີ້ໆໆ ລູກພີ່ໂພສລົງແລ້ວ ພີ່ນ້ອງເອີຍເນາະ. ອີຫຍັງ ມີໃຜຢາກສົມທົບເຂົ້າສານອາຫານແຫ້ງ ພີ່ນ້ອງເອີຍເນາະ. ບ່າວຕຽງຊິເດີນທາງ ຫຍັງ ເອົາແນວກິນໄປມອບໃຫ້ອາສາທີ່ເພິ່ນຊ່ວຍເຫຼືອຄົນຕິດໃນຖ້ຳເມືອງລ່ອງແກ້ວ ແຂວງໄຊສົມບູນ ນີ້ແຫຼະພີ່ນ້ອງເອີຍ. ພີ່ປອນ ຈັກກິດເນາະ ພີ່ນ້ອງເນາະ ເພິ່ນກະໄດ້ເຂົ້າມາຊົດຊ່ອຍເນາະ ພີ່ນ້ອງເນາະ. ໂອ້ຍ ເຫັນສະພາບອ້າຍເພິ່ນແລ້ວກະອີ່ຕົນ ພີ່ນ້ອງເອີຍ ບາດນີ້ ອີ່ຕົນທາງຜູ້ຕິດນະ ພີ່ນ້ອງເນາະ ແລ້ວກະອີ່ຕົນທາງຜູ້ຊ່ອຍ ພີ່ນ້ອງເອີຍ. ໂອ້ ຮູຖ້ຳຫັ້ນນະ ພີ່ນ້ອງເອີຍ. ເບິ່ງຜູ້ອ້າຍເພິ່ນລາວມຸດລົງໄປຫັ້ນ ພີ່ນ້ອງເອີຍເນາະ. ທາງທີມງານໝູ່ເຮົາໄປກະຊິບໍ່ໄດ້ໄປຊ່ອຍແບບນີ້ດອກ ພີ່ນ້ອງເອີຍເນາະ. ຊິບໍ່ໄດ້ໄປຊ່ອຍໃນດ້ານທີ່ວ່າມຸດເຂົ້າໄປຫັ້ນນະ ພີ່ນ້ອງເອີຍເນາະ. ບໍ່ໄດ້ໄປຊ່ອຍມຸດເຂົ້າໄປຮອດໃນຖ້ຳຫັ້ນນະ ຊິບໍ່ໄດ້ແນວນັ້ນເດີ ພີ່ນ້ອງເດີ. ທາງທີມງານເຮົາໄປນີ້ໃນນາມທີ່ວ່າເອົາເຄື່ອງກິນ ເຂົ້າສານອາຫານແຫ້ງໄປມອບໃຫ້ເພິ່ນ ພໍໃຫ້ເພິ່ນພໍໄດ້ກິນຫັ້ນນະ ພີ່ນ້ອງເອີຍເນາະ. ແລະທາງທີມງານເຮົານີ້ຊິເຂົ້າໄປແນວນັ້ນມັນບໍ່ໄດ້ ພີ່ນ້ອງເອີຍເນາະ ເພາະວ່າທາງທີມງານເຮົານີ້ບໍ່ໄດ້ຜ່ານການຝຶກອົບຮົມນະ ພີ່ນ້ອງເນາະ ໃນດ້ານການປະດານ້ຳ ຫຼືວ່າດຳນ້ຳນະ ພີ່ນ້ອງເນາະ. ແຕ່ບ່າວນິວນີ້ເຄີຍຢູ່ ເຄີຍໄດ້ຝຶກອົບຮົມເລື່ອງການດຳນ້ຳຫຍັງນີ້ກະເຄີຍ ພີ່ນ້ອງເອີຍເນາະ ເພາະວ່າບ່າວນິວເຄີຍເປັນອາສາກູ້ໄພມາກ່ອນຫັ້ນນະ. ແຕ່ວ່າເຮົາກະໄດ້ຫ່າງຫາຍຈາກຈຸດໆນັ້ນມາເຫິງແລ້ວຫັ້ນນະ ພີ່ນ້ອງເອີຍ. ບ່າວນິວອອກຈາກກູ້ໄພມາ ມັນກະໄດ້ຫຼາຍປີແລ້ວ ມັນກະອາດຈະ ສີມືເຮົາມັນກະເລີ່ມຈະລົດໜ້ອຍຖອຍລົງຫັ້ນນະ ພີ່ນ້ອງເອີຍເນາະ. ແຕ່ກະເພິ່ນກະຊິບໍ່ໃຫ້ລົງດອກ ພີ່ນ້ອງເອີຍເນາະ. ເຮົາມັນບໍ່ໄດ້ຢູ່ຄຸກຄີໃນນັ້ນເດ້ ພີ່ນ້ອງເອີຍເນາະ. ຄະແນນວ່າປະຖົມພະຍາບານເບື້ອງຕົ້ນນີ້ກະອາດຈະພໍຈື່ຢູ່ ແຕ່ກະເຮົາເຮັດຫຍັງບໍ່ໄດ້ດອກ ເຮົາໄປກະໄດ້ ພີ່ນ້ອງເອີຍເນາະ. ມີແຕ່ຄະແນນໄດ້ເຂົ້າໄປນັ້ນກະຊິໄດ້ຈັບໄດ້ບາຍໄດ້ຍໍຫັ້ນແຫຼະ ປະມານນີ້ ພີ່ນ້ອງເອີຍເນາະ. ກະຊິບໍ່ໄດ້ເຂົ້າໄປໃນຖ້ຳຄືເພິ່ນເນາະ ພີ່ນ້ອງເນາະ. ຄະແນນວ່າທີມງານເຮົາໄດ້ຝຶກອົບຮົມມານີ້ກະມີສິດຊິໄດ້ເຂົ້າຢູ່ ອັນນີ້ເຮົາບໍ່ໄດ້ຝຶກອົບຮົມມາເນາະ ພີ່ນ້ອງເນາະ. ເວົ້າງ່າຍເຮົາກະເປັນໃນນາມສະພານບຸນທີ່ວ່າເອົາເຂົ້າສານອາຫານແຫ້ງບັນເທົາໄປເນາະ ພີ່ນ້ອງເນາະ. ກະເອົາ ກະຮຽນເຊີນອີກເທື່ອໜຶ່ງເດີ ພີ່ນ້ອງເດີເນາະ ຜູ້ໃຫຍ່ໃຈດີທຸກທ່ານ ບໍ່ວ່າຊິຢູ່ຝັ່ງລາວຝັ່ງໄທ ຜູ້ໃດເມດຕາເນາະ ພີ່ນ້ອງເນາະ ເມດຕາທາງທີມງານເຈົ້າໜ້າທີ່ເພິ່ນເນາະ ແລ້ວກະຢາກທຳບຸນຮ່ວມກັນເນາະ ພີ່ນ້ອງເນາະ ກະຍິນດີເດີ ພີ່ນ້ອງເດີເນາະ. ຜູ້ລະເລັກຜູ້ລະນ້ອຍ ຜູ້ລະ 10 ຜູ້ລະ 20 ພີ່ນ້ອງເອີຍເນາະ ກະຈັ່ງວ່າກັນເນາະ ພີ່ນ້ອງເນາະ. ຫຼືວ່າຜ່ານທາງບ່າວນິວກະໄດ້ ຜ່ານທາງບ່າວຍາວກະໄດ້ ຜ່ານທາງບ່າວຕຽງກະໄດ້ເນາະ ພີ່ນ້ອງເນາະ ກະໄດ້ໝົດທຸກທາງເນາະ ພີ່ນ້ອງເນາະ ທີ່ວ່າຢາກຊົດຢາກຊ່ອຍ ພີ່ນ້ອງເອີຍ. ບ່າວນິວກະ ຮ່າງກາຍກະຍັງບໍ່ປານໃດດອກ ແຕ່ກະຊິສູ້ໄປ ພີ່ນ້ອງເອີຍເນາະ ກະຊິບໍ່ມີບັນຫາຫຍັງດອກ ພີ່ນ້ອງເອີຍ ກະຊິສູ້ ພີ່ນ້ອງເອີຍເນາະ ໃຫ້ມັນຜ່ານວິກິດນີ້ໄປໄດ້ ພີ່ນ້ອງເອີຍເນາະ. ເຮັດຈັ່ງໃດຊັ້ນນະ ຝາກພໍ່ແມ່ພີ່ນ້ອງຕິດຕາມເບິ່ງ ໃຫ້ກຳລັງໃຈແດ່ເດີ ພີ່ນ້ອງເດີເນາະ. ທາງບ່າວນິວຊິເດີນທາງໄປກັບລູກພີ່ຫັ້ນແຫຼະ ພີ່ນ້ອງເອີຍ. ຈັ່ງໃດກະຝາກພໍ່ແມ່ພີ່ນ້ອງ FC ໝົດທຸກຄູ່ທຸກຄົນເດີ ພີ່ນ້ອງເອີຍເນາະ. ຈັກຊິວ່າແນວໃດ ພີ່ນ້ອງເອີຍເນາະ ບ້ານເມືອງ ຈັກບໍ່ຮູ້ຊະຕາກຳເລີຍນະ ວ່າຈັກທັງ ບໍ່ແມ່ນ 10 ຄົນ ເຈັດຄົນນີ້ເພິ່ນຊິຢູ່ແນວໃດ ກິນແນວໃດຫັ້ນ ພີ່ນ້ອງເອີຍ. ຫົກມື້ນີ້ແຫຼະ ເພິ່ນຢູ່ໃນຖ້ຳຫົກມື້ແຫຼະ ຫົກມື້ຊິເຂົ້າເຈັດມື້ນີ້ແຫຼະ ພີ່ນ້ອງເອີຍເນາະ ຍັງຄົ້ນຫາບໍ່ເຫັນເລີຍ ພີ່ນ້ອງເອີຍ. ເຫັນແລ້ວກະອີ່ຕົນ ພີ່ນ້ອງ ອີ່ຕົນຜູ້ຊ່ອຍ ແລ້ວກະອີ່ຕົນລູກເມຍເພິ່ນ ພີ່ນ້ອງເນາະ ລູກເມຍຜູ້ທີ່ເພິ່ນໄດ້ຕິດຢູ່ໃນຖ້ຳຫັ້ນແຫຼະ ພີ່ນ້ອງ ຈັກເປັນຢູ່ຈັ່ງໃດນີ້ນະ. ພີ່ນ້ອງເອີຍ ກະ ກັບພໍ່ແມ່ປະຊາຊົນເພິ່ນກໍໄປຊ່ອຍຫຼາຍຢູ່ ພີ່ນ້ອງເອີຍເນາະ. ພໍ່ແມ່ປະຊາຊົນ ແລະກະພັກລັດກະເຂົ້າໄປຊ່ອຍຫຼາຍຢູ່ເນາະ ພີ່ນ້ອງເນາະ. ທາງຕຳຫຼວດທະຫານເພິ່ນກະເຂົ້າໄປ ທາງເຈົ້າເມືອງເຈົ້າແຂວງກະເຂົ້າໄປຫຼາຍ ພີ່ນ້ອງເອີຍ. ຖືວ່າເປັນເຂດໜຶ່ງທີ່ວ່າໃຫຍ່ແຮງ ພີ່ນ້ອງເອີຍເນາະ ຢູ່ໃນປະເທດເຮົາເນາະ ພີ່ນ້ອງເນາະ. ນີ້ແຫຼະ ເມື່ອຄືນນີ້ກໍໄດ້ໂອ້ລົມກັນນີ້ແຫຼະ ພີ່ນ້ອງເອີຍເນາະ. ສະບາຍດີເດີພີ່ນ້ອງເອີຍ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ພີ່ນ້ອງເນາະ. ມື້ນີ້ເຮົາກໍມາພົບມາພໍ້ກັນຕອນຄ່ຳໆ ພີ່ນ້ອງເອີຍ ຄ່ອຍຄ່ຳລົງແລງ. ພໍດີບໍ່ຕຽງເນາະ ເລື່ອນໄປເຫັນຄລິບ ພີ່ນ້ອງເອີຍ. ທາງພໍ່ແມ່ FC ກໍເຫັນດີຢາກໃຫ້ໄປຫຼາຍຢູ່ ພີ່ນ້ອງເອີຍເນາະ. ເພິ່ນກໍສົ່ງກຳລັງໃຈມາຫຼາຍ ພີ່ນ້ອງເອີຍເນາະ. ແຕ່ນະຕອນນີ້ກໍຍັງຂາດເຄື່ອງຂອງໄປແຈກຫັ້ນແຫຼະ ພີ່ນ້ອງເອີຍເນາະ. ທີ່ບໍ່ຕຽງໄດ້ທັກ ພີ່ນ້ອງເອີຍເນາະ ຄືວ່າທາງບ່າວນິວກໍຊິແຈ້ງເລີຍເນາະ. ຊ່ອງທາງຕິດຕໍ່ແມ່ນເພຈນີ້ເດີພີ່ນ້ອງເດີ ເພຈບ່າວນິວສະພານບຸນເດີພີ່ນ້ອງເດີເນາະ. ເອີຍ ເພຈບ່າວນິວສາຍບຸນພາສາໄທເດີພີ່ນ້ອງເດີ. ເພຈບ່າວນິວທີ່ວ່າບ່າວນິວ ເພຈຫຼັກທີ່ວ່າບ່າວນິວຕອບພໍ່ແມ່ FC ກໍເພຈນີ້ເດີພີ່ນ້ອງເດີເນາະ ບ່າວນິວສາຍບຸນເດີພີ່ນ້ອງເດີ. ທັກເຂົ້າມາແອັດເປັນໝູ່ກໍຮັບເໝິດທຸກຄົນເລີຍແຫຼະພີ່ນ້ອງເອີຍເນາະ. ນີ້ ຊ່ອງທາງຕິດຕໍ່ ໃຫ້ບ່າວນິວເປັນສະພານບຸນໃຫ້ເນາະພີ່ນ້ອງເນາະ ຕາມນີ້ເລີຍ. ບ່າວນິວສາຍບຸນເດີພີ່ນ້ອງເດີ. ບ່າວນິວພາສາໄທສາຍບຸນ ພີ່ນ້ອງເອີຍ ຍາວາງສາຍບຸນ. ເອົາ ພີ່ນ້ອງເອີຍ ໄປ ທາງບ່າວນິວກໍຊິຂໍໂຕກ່ອນ ໄປຫາອາບນ້ຳອາບໃນ ໄປວຽກໄປງານກ່ອນເນາະ ພີ່ນ້ອງເນາະ. ສຳລັບຄລິບນີ້ກໍຝາກເຖິງທາງຜູ້ໃຫຍ່ໃຈດີ ຄືບ່າວນິວວ່າແຫຼະເດີເນາະ ທ່ານໃດທີ່ຢາກຊົດຢາກຊ່ອຍ ຢາກໃຫ້ທາງບ່າວນິວເປັນສະພານບຸນໃຫ້ ຫຼືວ່າໃຫ້ທີມງານເຮົາເປັນສະພານບຸນໃຫ້ ກໍຍິນດີຫຼາຍໆເດີພີ່ນ້ອງເດີເນາະ ຊ່ວຍເພື່ອນມະນຸດຮ່ວມຊາດນຳກັນ ພີ່ນ້ອງເອີຍເນາະ. ຈັ່ງໃດກໍຢູ່ດີມີແຮງໝົດທຸກຜູ້ທຸກຄົນເດີ. ສຳລັບຄລິບນີ້ຂໍລາໄປກ່ອນແລ້ວ ໂດຍ ສະບາຍດີ.